ະບາຍດີທ່ານຜູ້ຊົມ ພົບກັບພວກເຮົາອີກແລ້ວກັບລາຍການເລາະກິນ ໂຈໂຈ້ ແລະກໍຊົງເອງເດີ. ເຈົ້າ ແມ່ນແລ້ວ ແລະສຳລັບລາຍການພວກເຮົານັ້ນຈະນຳພາທຸກທ່ານນັ້ນໄປຮູ້ຈັກກັບສະຖານທີ່ທ່ອງທ່ຽວຕ່າງໆ ແມ່ນແລ້ວ ບ່ອນເລາະບ່ອນຫຼິ້ນທີ່ສວຍງາມ ທາງດ້ານທຳມະຊາດ ທາງດ້ານແຫຼ່ງທ່ອງທ່ຽວຕ່າງໆ ອາລິຍະທຳຕ່າງໆ ໃນປະເທດລາວ ເຮົາຈະນຳພາທຸກທ່ານໄປຮູ້ຈັກພ້ອມໆກັນ. ແມ່ນແລ້ວເນາະ ນອກເໜືອຈາກນັ້ນ ພວກເຮົາກໍຍັງຈະພາທ່ານຜູ້ຊົມໄປເລາະກິນ ຫຼືວ່າເລາະຊິມອາຫານຈານເດັດຈາກຮ້ານອາຫານທີ່ວ່າມີຊື່ສຽງໂດ່ງດັງ ຫຼືວ່າເປັນກະແສໃນໂຊຊຽວເນັດເວີກຕ່າງໆໃນຕອນນີ້. ເຈົ້າ ແມ່ນແລ້ວ ແລະຕອນນີ້ທ່ານກໍຢູ່ໃນໄລຍະທຳອິດຂອງລາຍການ ກໍຄື ແມ່ນແລ້ວ ໄລຍະເລາະໃຫ້ຟິນໃຈນັ້ນເອງ. ຕອນນີ້ໂຈໂຈ້ ແລະອາຊົງພາທຸກທ່ານມາຫຼິ້ນທີ່ ສວນວັດທະນະທຳຊຽງຂວັນນັ້ນເອງເນາະ. ເຈົ້າ ແມ່ນແລ້ວ ແຕ່ກ່ອນອື່ນໝົດເຮົາໄປຊື້ປີ້ກັນກ່ອນບໍ່? ກ່ອນທີ່ຈະເຂົ້າໄປບໍ່? ແມ່ນແລ້ວ ໂຈບໍ່ຊື້ໄດ້ບໍ່? ດຽວອາຊົງຊື້ໃຫ້ໂຈເດີ. ໂອເຄ ແຕ່ແລກກັນໄດ໋ ໂຈຊື້ນ້ຳໃຫ້ຊະ. ໂອເຄ ໂອເຄ ໂອເຄ. ນີ້ເດ້ ຊື້ປີ້ແລ້ວ ທ່ານຜູ້ຊົມ ເຮົາທັງສອງຄົນໄດ້ປີ້ແລ້ວ ເຊິ່ງລາຄາປີ້ກໍບໍ່ແພງ ພຽງແຕ່ 5,000 ກີບຕໍ່ຄົນ. ແມ່ນແລ້ວ ແມ່ນແລ້ວເນາະ ເອົາເປັນວ່າໄດ້ປີ້ແລ້ວ ເຂົ້າໄປຊົມທາງໃນກັນເລີຍ. ແມ່ນແລ້ວ ກ່ອນທີ່ຈະເຂົ້າໄປ ບາງທີມັນທາງດ້ານໃນໄດ້ເລາະຫຼາຍເນາະ ກໍສາມາດທີ່ມາແວະຊື້ທາງດ້ານນ້ຳທາງໃນ ກໍມີຂາຍນ້ຳໃຫ້ເຊັ່ນດຽວກັນເນາະ ແມ່ນແລ້ວ ຫຼາຍໆເຄື່ອງດື່ມມາແວະຊື້ກັນໄດ້. ໄປ ເຂົ້າໄປເລີຍເນາະ ເຂົ້າໄປເລີຍເນາະ ເຂົ້າໄປເລີຍທ່ານຜູ້ຊົມ. ແລະນີ້ກໍເປັນຄັ້ງທຳອິດຂອງອາຊົງເນາະ ທີ່ວ່າໄດ້ມາທີ່ວັດທະນະທຳຊຽງຂວັນນີ້. ໂອ້ ຄັ້ງທຳອິດບໍ່? ແມ່ນແລ້ວ ຄັ້ງທີສອງແລ້ວເນາະທີ່ໄດ້ມາເຢືອນຢູ່ນີ້ ກໍຄືແບບວ່າ ກໍຍັງຮູ້ສຶກຕື່ນເຕັ້ນ ປະທັບໃຈທີ່ຢາກມາຫຼາຍໆຄັ້ງ ກໍເລີຍຮູ້ສຶກແບບວ່າມັກ ເນາະ. ແມ່ນ ມັກ ແມ່ນ ອາຊົງກໍມາຄືກັນເນາະ ມາທຳອິດກໍຕື່ນເຕັ້ນ ແລ້ວກໍດີໃຈຫຼາຍເນາະ. ແລ້ວກໍສວນວັດທະນະທຳຊຽງຂວັນນີ້ເນາະ ຕັ້ງຢູ່ເທິງຝັ່ງແມ່ນ້ຳຂອງ ໃກ້ກັບຂົວມິດຕະພາບລາວໄທໜຶ່ງນັ້ນເອງ. ເຈົ້າ ແລ້ວກໍຕັ້ງຢູ່ທີ່ບ້ານທ່າເດື່ອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃກ້ກັບ ທາງທິດໃຕ້ແມ່ນຕິດກັບເມືອງວຽງຈັນເນາະ. ເຈົ້າ ຫ່າງປະມານ 24 ກິໂລແມັດນັ້ນເອງ. ເຈົ້າ ແມ່ນແລ້ວເນາະ ເຊິ່ງວ່າເຫັນໄດ້ເດັ່ນເລີຍເນາະວ່າມີນັກທ່ອງທ່ຽວເຂົ້າມາທ່ຽວຊົມນີ້ຫຼາຍຕໍ່ຫຼາຍເລີຍເນາະ. ແມ່ນແລ້ວ ເບິ່ງ ທີ່ເຫັນເລີຍເນາະ ເຮົາເນາະ ຫຼາກຫຼາຍແທ້ໆ ແມ່ນແລ້ວເນາະ ຂອງຈິງແທ້ໆເນາະ ທັງພາຍໃນປະເທດ ແລ້ວກໍຍັງຕ່າງປະເທດອີກ ຫຼາຍພໍສົມຄວນກັນເລີຍ. ເຈົ້າ ແມ່ນແລ້ວເນາະ ແລະສຳລັບວັດຊຽງຂວັນຂອງພວກເຮົານີ້ກໍສ້າງຕັ້ງຂຶ້ນໃນປີ ຄ.ສ. 1958 ໂດຍປູ່ບຸນເຫຼືອມ ທີ່ວ່າກໍຄືສຸລິລາດ ທີ່ວ່າເພິ່ນໄດ້ສ້າງຕັ້ງຂຶ້ນເພື່ອເປັນອຸທະຍານທີ່ວ່າຢ່າງໃຫຍ່ ແບບວ່າບໍ່ມີຄວາມລະບຽບ ແຕ່ມີຄວາມເປັນເອກະລັກ ກໍຄືທັງມີຄົນທັງຜີ ບໍ່ວ່າຈະເປັນທັງເທວະດາ ແມ່ນແລ້ວ ສັດສາວາສິ່ງ ສັບພະສັດຕ່າງໆ ຢູ່ໃນດ້ານນີ້ແບບເຕັມທີ່ ແມ່ນແລ້ວເນາະ ທັງກວ່າ 200 ຮູບແບບກັນເລີຍເນາະ ແມ່ນແລ້ວ ແລະກໍຍັງມີກໍຄືທີ່ວ່າເກີດຈາກອາລິຍະບົດຕ່າງໆ ທີ່ວ່າມີທາງພິພົບ ທາງສະຫວັນ ບໍ່ວ່າຈະເປັນທາງນະລົກອະເວຈີ ປະກອບກັນຫຼາຍໆຢ່າງຢູ່ໃນນີ້ກັນເລີຍເນາະ ວ່າກັນບໍ່ໄດ້. ແລະທ່ານໃດທີ່ເຂົ້າມາຊົມແລ້ວກໍຍັງຊິມີແບບຄວາມຮູ້ສຶກເກີດຂຶ້ນໂດຍທີ່ວ່າເກີດຂຶ້ນດ້ວຍຕົວເອງ ກໍຄືເກີດມາແລ້ວກໍວ່າຈະເປັນທາງຊື່ນຊົມແດ່ ຄວາມເບື່ອໜ່າຍ ບາງທີເນາະ ແມ່ນແລ້ວເນາະ ກັບຄວາມກຽດຊັງກໍມີຢ່າງຫຼວງຫຼາຍ ບາງເທື່ອມັກແດ່ບໍ່ມັກແດ່ເນາະ ເກີດຂຶ້ນກັບເຮົາແບບນີ້ເນາະ ເມື່ອໄດ້ມາຊົມກັນແລ້ວ. ແລະສຳລັບຕອນນີ້ ທ່ານເຮົາພາທ່ານຜູ້ຊົມໄປຮັບຊົມໄປຫຼາຍໆໝູ່ ໄປເບິ່ງວິວງາມໆ ແມ່ນແລ້ວ ແມ່ນແລ້ວເນາະ ເຮົາໃຫ້ຟິນກັນເລີຍ ແມ່ນແລ້ວ ໄປ ໄປກັນເລີຍ ໄປຟິນພ້ອມໆກັນ. ທ່ານໃດທີ່ວ່າມາຊົມທາງດ້ານໃນກັນແລ້ວ ຄືແບບເຮົານີ້ຍ່າງອອກມາແລ້ວ ກ່ອນຊິກັບບ້ານ ຢ່າລືມອອກມາເບິ່ງ ຊື້ເລືອກຊື້ເລືອກຫາຂອງທີ່ລະນຶກຕິດໄມ້ຕິດມືກັບບ້ານເນາະ. ແມ່ນແລ້ວ ຝາກໝູ່ ຝາກຄອບຄົວຕ່າງໆ ແມ່ນແລ້ວ ຮັບຮອງເລີຍວ່າຫຼາກຫຼາຍຢ່າງນີ້ ເອົາເປັນຂອງທີ່ລະນຶກ ຜູ້ໃດໄດ້ຮັບນີ້ ຮັບຮອງວ່າດີໃຈຖືກໃຈຢ່າງແນ່ນອນ. ແມ່ນ. ບໍ່ມີແຕ່ຂອງທີ່ລະນຶກໃດ໋ ຍັງມີສູນວາງສະແດງຂອງຫ້ອງສວນວັດທະນະທຳຊຽງຂວັນອີກ. ໂອ້ ຍັງມີອີກບໍ? ແມ່ນແລ້ວເນາະ ກໍສາມາດເຂົ້າໄປຊົມຟຣີໄດ້ຄືກັນ ແມ່ນແລ້ວເນາະ ໄປຊົມຂໍ້ມູນຕ່າງໆເນາະ ເພີ່ມເຕີມໄດ້ອີກນັ້ນເອງ. ເຈົ້າ ແມ່ນແລ້ວ. ອ່ະ ຕອນນີ້ຄັນກະໂຈກັບອາສົງຂໍໄປເລືອກ ເລືອກຊື້ ເລືອກຊື້ຂອງກັນກ່ອນເນາະ. ລອງແວ່ນຕາເບິ່ງ. ເປັນໃດອາສົງ? ມ່ວນ. ມ່ວນ. ເມື່ອຍບໍ່? ຟິນ ຟິນເວີ ແບບເມື່ອຍແຕ່ກໍຄຸ້ມໃດ໋ ມັນຟິນນະທ່ານຜູ້ຊົມ ຟິນອີ່ຫຼີ. ມັກບໍ່ທີ່ພາມານີ້ ຖືກໃຈບໍ່? ມັກ ຖືກໃຈອີ່ຫຼີເລີຍ. ກົດໄລໃຫ້ເລີຍທ່ານຜູ້ຊົມ. ແມ່ນແລ້ວເນາະ ອາດຈະ ບາງທ່ານກໍອາດຈະຖືກໃຈທາງ ແມ່ນແລ້ວ ຄືອາສົງຖືກໃຈນັ້ນເອງເນາະ. ໂອ້ ເມື່ອຍແລ້ວເດ້. ຮູ້ສຶກຫິວໆ ອາການນີ້ເລີ່ມມາອີກແລ້ວໂຈ. ເມື່ອຍນຳອາການນີ້ ພາໄປກິນແດ່. ໂຈເມື່ອຍ ຊິໄປກິນຢູ່ໃສ? ກີ້ນີ້ຂີ່ລົດກາຍມາເຫັນຮ້ານອາຫານເຂົ້າປຸ້ນແຈ່ວຂີງ ບັກຫຼາຍໆ ລຽນຕິດກັນມາເລີຍທ່ານຜູ້ຊົມ. ໂຈ ຫັນເຫັນພຸ້ນນະ. ເຫັນ ຕາ ຕາຫາກິນນີ້ ຕາຫາກິນ. ແມ່ນ. ແຮງໂພດເລີຍບໍ? ຊັ້ນກະໄປບໍ່? ໂຈຊິພາໄປແຖວທາງມານີ້ແມ່ນບໍ່? ແມ່ນແລ້ວ ແຖວທາງມາເລີຍ ຊົງເຫັນຢູ່. ໂອເຄ ຊັ້ນກະທ່ານຜູ້ຊົມ ຊັ້ນກະໄປພົບກັບພວກເຮົາໃນໄລຍະຕໍ່ໄປ ຄືກິນຕາມກະແສ. ດຽວຊິພາທ່ານໄປເບິ່ງວ່າເຮົາຈະໄປກິນໄປຊິມຮ້ານໃດ. ໄປ ໄປຕິດຕາມພ້ອມໆກັນ. ເຈົ້າເນາະ ແລະຕອນນີ້ພວກເຮົາກໍມາຢູ່ທີ່ຮ້ານເຂົ້າປຸ້ນແຈ່ວຂີງທ້າວຕູ້ກັນແລ້ວເນາະ. ເຈົ້າ ແມ່ນແລ້ວ ເຊິ່ງວ່າຕິດຢູ່ແຄມຂອງເລີຍ. ແມ່ນແລ້ວ ສຳລັບບັນຍາກາດທີ່ວ່າເຮົາຍ່າງເຂົ້າມາດ້ານໃນນີ້ ຄືເປັນບັນຍາກາດທີ່ວ່າສະບາຍໆກັນເລີຍ. ມາແບບໃດກໍໄດ້ ກໍຄືມາເປັນແບບຄອບຄົວ ແບບໝູ່ຄູ່ ແບບແຟນກໍມາແບບນີ້ ກໍຄືເຮົາມາແບບໝູ່ຄູ່ ແບບສອງຄົນແບບນີ້. ທາງດ້ານຫຼັງກໍມາເປັນແບບຄອບຄົວແບບນີ້ນັ້ນເອງເນາະ. ເຈົ້າ ນະ ກໍສຳລັບທີ່ວ່າມາກິນແລ້ວ ຮັບຮອງວ່າຍັງມີວິວງາມໆໃຫ້ໄດ້ເບິ່ງ. ກໍຄືທາງດ້ານຫຼັງນີ້ເປັນວິວແຄມຂອງເຮົາເນາະ. ຮູ້ສຶກວ່າຕອນນີ້ອາກາດກໍເຢັນສະບາຍດີເນາະ. ເຢັນລົມໂລ່ງດີ. ແມ່ນແລ້ວເນາະ ສະບາຍດີເນາະ. ແລ້ວກໍເລີ່ມຫິວແລ້ວຕອນນີ້. ແມ່ນແລ້ວ ຕອນນີ້ກໍຄືອາຫານຂອງເຮົາກໍໄດ້ຢູ່ທາງດ້ານໜ້າຂອງພວກເຮົາກັນແລ້ວເນາະ. ແມ່ນແລ້ວ. ສຳລັບສ່ວນປະກອບທາງດ້ານນີ້ກໍຄືເປັນຊຸດເຂົ້າປຸ້ນແຈ່ວຂີງນັ້ນເອງ ກໍຄືມີປະກອບດ້ວຍ ກໍຄືມີກໍເປັນນີ້ເດັດໆເລີຍ ຫຼັກໆເລີຍກໍຄືເປັນແຈ່ວຂີງນັ້ນເອງເນາະ ແລ້ວກໍຕາມມາດ້ວຍກໍເປັນເຂົ້າປຸ້ນເສັ້ນທີ່ເພິ່ນບີບ ໂດຍສະເພາະບາງກີ້ແບບເພິ່ນກໍໄດ້ຖ່າຍອີກເທື່ອໜຶ່ງເນາະ. ແມ່ນແລ້ວ. ອັນນີ້ກໍຄືເປັນຂາຫົວເຂົ້າປຸ້ນ. ແມ່ນແລ້ວເນາະ ຫຼືວ່າຫົວໄກ່ໂອກ. ໂອ້ ຫົວໄກ່ໂອກນີ້ເນາະ ຊື່ດັ້ງເດີມນັ້ນເອງ. ສຳລັບຕາມມາດ້ວຍກໍຄືຈະເປັນມີເປັນຜັກຫອມ. ແມ່ນແລ້ວ ຜັກສົດ ຜັກຫອມກໍຄືມີໝາກຖົ່ວຍາວກໍເຊັ່ນດຽວກັນ ແລະຕາມມາດ້ວຍກໍຄືຈະເປັນມີເປັນຜັກລວກ ກໍຄືມີຜັກກາດຈອກ ມີກະຫຼ່ຳປີນັ້ນເອງເນາະ. ຕາມມາດ້ວຍກໍຄືຈະເປັນມີແຄບໝູນັ້ນເອງເນາະ ບ້ານເຮົາເອີ້ນ ແລະຕາມມາດ້ວຍກໍຄືເປັນສ່ວນປະກອບ ກໍຄືມີເປັນປີ້ງປານັ້ນເອງ ຫອມກັນເລີຍເນາະ. ຫອມໆ ຫອມ ຫອມແຮງ. ມາເສີບບາງກີ້ນີ້ ໂອ້ຍ ຫິວແຮງ. ແມ່ນແລ້ວເນາະ ຕາມມາດ້ວຍກໍຄື ສຸດທ້າຍກໍຄືຈະເປັນ ປີ້ງໄກ່ ເປັນປີ້ງໄກ່ຫອມໆເຊັ່ນດຽວກັນນັ້ນເອງເນາະ. ຫິວບໍ່ອາຊົງ? ຫິວແລ້ວ. ຊັ້ນເລີ່ມເລີຍບໍ່? ລົງມືເລີຍ. ຊັ້ນເລີ່ມເລີຍນະ. ເຢ້ ປຸງແລ້ວແລ້ວເນາະ ຕອນນີ້ເຮົາປຸງແລ້ວແລ້ວ. ໜ້າຕາຈະເປັນແບບນີ້ເລີຍ. ລົງມືເລີຍບໍ່? ລົງມືເລີຍ. ຫິວແຫຼະ. ຫິວ. ລົງມື. ສັ່ນແລ້ວນີ້. ສັ່ນຄືກັນ. ຂໍຊິມກ່ອນເດີທ່ານຜູ້ຊົມ. ຂໍຊິມຈັກໜ້ອຍໜຶ່ງກັນກ່ອນເນາະ. ຢ່າຄຳໃຫຍ່ຫຼາຍອາຊົງ. ຫິວແຮງ. ຫິວແຮງ. ແມ່ນ. ນີ້ ຕັກຍາກເລີຍ. ດຽວຊິຂໍຊິມກ່ອນເນາະ. ລົດຊາດແບບໄດ້ເຂົ້າປຸ້ນ ໄດ້ເນື້ອເຂົ້າປຸ້ນທີ່ວ່ານຸ້ມໆ ສົດໆ ໃໝ່ ໆ. ຕອນນີ້ອາຊົງເວົ້າກ່ອນເດີ ດຽວຂໍກິນໜ້ອຍໜຶ່ງ. ແມ່ນ ມີອັນເຂົ້າປາກແລ້ວມິດແມ່ນບໍ່? ແມ່ນແລ້ວເນາະ ກໍຄືທາງເຂົ້າປຸ້ນທີ່ໂຕກິນ ກໍຄືຕາມທີ່ອາຊົງເວົ້າວ່າ ມັນຈະເປັນແບບໄດ້ລົດຊາດແຈ່ວຂີງແທ້ໆ ແມ່ນ ເພາະວ່າກໍຄືຕາມທີ່ເຮົາໄດ້ຍິນກໍຄືເຂົ້າປຸ້ນແຈ່ວຂີງນັ້ນເອງ. ແມ່ນແລ້ວເນາະ ແລະກໍລົດຊາດນີ້ແມ່ນຕາມໃຈມັກເຮົາປຸງນັ້ນເອງເນາະ ໃຜທີ່ມັກແນວໃດກໍປຸງແນວນັ້ນ. ແມ່ນແລ້ວ ກໍຄື ມັກນົວ ມັກຫວານ ແມ່ນ ອາຊົງມັກຫວານ ແຕ່ໂຈມັກນົວ ນີ້ບໍ່ຄືກັນ ແຕ່ວ່າອັນທີ່ຄືກັນກໍຄື ນີ້ ແຈ່ວຂີງນີ້ນັ້ນເອງເນາະ. ແມ່ນ ມັກແຮງ ມັກແຮງ. ໂຈ ເຈາະໄປກິນແດ່. ມາລະ ກຳລັງວ່າຊິເຈາະກ່ອນ. ໄດ້ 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 ໃຫ້ກຽດ ໃຫ້ກຽດ. ມື້ນີ້ໃຈດີວ່າ. ແມ່ນ ນີ້ ອຸ້ຍ ຕາແຊບແທ້. ຢາກກິນເວີຍ. ໜ້ອຍໜຶ່ງ ໜ້ອຍໜຶ່ງບໍ່? ເອົາສ່ຳນີ້ເດີ. ອຸ້ຍ ໜ້ອຍແທ້ ຂອບໃຈ. ດຽວໃຫ້ຕື່ມ ດຽວໃຫ້ຕື່ມ ດຽວໃຫ້ຕື່ມ. ໂອ້ຍ ຫຍັງບັກຫຼາຍເປັນໂຕພຸ້ນນະ ສອງຄົນກິນມັນໝົດໄໝ? ຂອບໃຈ. ໃຫ້ກິນອີກບໍ່ໂຈ? ໂຈສັ່ງໃຫ້ຕື່ມ ແລ້ວອາຊົງຈ່າຍ. ເອົາອີກ. ອຸ້ຍ ເຫັນບໍ່? ໃຜຊິວ່າຕົວເອງຈ່າຍຕົວະ. ກໍດຽວຊິລ້ຽງ. ບໍ່ນະ ບໍ່ໄດ້ວ່າຈັກຄຳ. ຂໍຊິມປາ ປີ້ງປາກ່ອນເດີ. ກິນປີ້ງປາ. ຫອມ ຫອມເນື້ອປາ ໄດ້ເນື້ອປາທີ່ວ່ານຸ້ມອີ່ຫຼີ. ເນາະ ສຳລັບເນື້ອປາທີ່ກິນເມື່ອກີ້ນຸ້ມຫຼາຍ ອາຊົງນຸ້ມຫຼາຍເນາະ ເພາະວ່າເປັນປາສົດໆກັນເລີຍເນາະ ທີ່ວ່າເພິ່ນໄປຢູ່ແຄມຂອງຂຶ້ນມາ. ແມ່ນບໍ່? ຄືຊິແມ່ນເນາະ ອັນເອົາມາປີ້ງແບບສົດໆ ແລ້ວກະເພິ່ນຈະແບບວ່າປຸງດ້ວຍລົດຊາດຂອງເພິ່ນເອງ ແລ້ວກະແຊບຫຼາຍ. ແມ່ນແລ້ວ. ນີ້ ເປັນຈັ່ງໃດ? ເນື້ອໄກ່ແໜ້ນ ແໜ້ນ ແໜ້ນດີ ແລ້ວກະແຊບ ນຸ້ມ ແບບມັນບໍ່ຫຍາບ. ແມ່ນແລ້ວ ມັນດີອີກ. ຫອມ. ດຽວໂຈຊີມແປັບໜຶ່ງ ຍັງຕິດໃຈເຂົ້າປຸ້ນຢູ່. ເຈົ້າ ແລະທ່ານຜູ້ຊົມຄົນໃດທ່ານໃດທີ່ວ່າຕ້ອງການມາກິນເຂົ້າປຸ້ນແຊບໆແບບນີ້ນັ້ນເອງເນາະ ແບບເຮົາກິນໃນມື້ນີ້ນັ້ນເອງ ກໍສາມາດມາກັນໄດ້ທີ່ບ້ານຖິ່ນຕົມນັ້ນເອງເນາະ. ຂີ່ເຂົ້າມາທາງຮ່ອມ 3 ກໍຄືຮ້ານ ມັນຈະມີປ້າຍບອກທາງດ້ານທາງເຂົ້າຮ່ອມ ມັນກໍຄືຮ້ານເຂົ້າປຸ້ນແຈ່ວຂີງເຖົ້າຕູ້ແຄມຂອງນັ້ນເອງເນາະ. ແລ້ວເຫັນປານນັ້ນຂີ່ອຽວເຂົ້າມາກັນເລີຍ ເພາະວ່າຮ້ານເພິ່ນຈະຢູ່ສຸດໆແບບນີ້ເນາະ ສຸດແບບ ແຄມຂອງ ແມ່ນ ຕິດຂອງກັນເລີຍ. ແມ່ນແລ້ວ ຕິດແຄມຂອງແບບນີ້ເນາະ. ກໍຄືເອົາງ່າຍໆເລີຍ ມາທາງກໍຄືມາທາງຂົວມິດຕະພາບນັ້ນເອງເນາະ. ແມ່ນ ຂີ່ມາຊື່ໆ ຖ້າມາທາງຂົວມິດຕະພາບ ແລ້ວກໍຈະມີທາງຂວາມື ຢູ່ທາງ ລ້ຽວເຂົ້າມາເລີຍ. ແມ່ນແລ້ວ ເຫັນປ້າຍແລ້ວລ້ຽວເຂົ້າມາເລີຍເນາະ. ແລ້ວກໍຈະເຫັນຮ້ານເຂົ້າປຸ້ນແຈ່ວຂີງເຖົ້າຕູ້ແຄມຂອງນີ້ເລີຍເນາະ. ແມ່ນແລ້ວ ເຈົ້າເນາະ ແລະສາມາດຕິດຕາມພວກເຮົາໄດ້ທາງ ເຈົ້າ ໂທລະພາບທີວີລາວໃນອອກທຸກໆວັນເສົາ ເວລາ 9 ໂມງ 45 ເປັນຕົ້ນໄປນັ້ນເອງ. ແມ່ນແລ້ວ ແລະອີກຊ່ອງທາງກໍຄືທາງເຟສບຸກແຟນເພຈເລາະກິນ ແລະກໍຍັງມີອີກຊ່ອງທາງກໍຄືທາງວາລະສານຊາໂດ ແມ່ນແລ້ວ ຈະລົງໃນວາລະສານນັ້ນເອງເນາະ. ແມ່ນແລ້ວ ແລະກໍຕາມມາດ້ວຍຄືຊ່ອງທາງສຸດທ້າຍກໍຄືຢູທູບແຊນແນວ ພິມໄປເລີຍ ຊາໂດທີວີ ແລ້ວຈະຂຶ້ນຢູ່ນັ້ນ. ຢ່າລືມເຂົ້າໄປຕິດຕາມພວກເຮົາກັນໄດ້. ແມ່ນແລ້ວ ກົດ Subscribe ໃຫ້ພວກເຮົານຳເນາະ. ເຈົ້າ ແມ່ນແລ້ວ ເຈົ້າເນາະ ເວລາຂອງທາງລາຍການຂອງພວກເຮົາກໍໄດ້ໝົດລົງແລ້ວເນາະ. ຕ້ອງຂອບໃຈກັບຜູ້ສະໜັບສະໜູນເຮົາມາໂດຍດີຕະຫຼອດເນາະ ກໍຄືນ້ຳດື່ມຫົວເສືອ ນ້ຳດື່ມຄຸນນະພາບຈາກທຳມະຊາດນັ້ນເອງ. ແມ່ນແລ້ວເນາະ ແລະກໍຂໍຂອບໃຈມາທາງຮ້ານເຂົ້າປຸ້ນແຈ່ວຂີງເຖົ້າຕູ້ແຄມຂອງນີ້ ແມ່ນແລ້ວເນາະ ທີ່ວ່າເອື້ອອຳນວຍຄວາມສະດວກໃນສະຖານທີ່ ບໍ່ວ່າຈະເປັນອາຫານແຊບໆແບບນີ້ນັ້ນເອງເນາະ. ແມ່ນແລ້ວ ເຂົ້າປຸ້ນແຈ່ວຂີງແບບນີ້ເນາະ. ເຈົ້າ ບໍ່ວ່າຮ້ານທ່ານຈະນ້ອຍຫຼືໃຫຍ່ ບໍ່ວ່າຮ້ານທ່ານຈະໃກ້ຫຼືໄກ ພວກເຮົາຈະພາກັນໄປເລາະກິນ. ຂອບໃຈ ຂອບໃຈ ສະບາຍດີ ບາຍບາຍ.